ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງເມືອງສຸຂຸມາ ເຄື່ອນໄຫວພົບປະຫາສຽງຢູ່ບ້ານໂນນໂພ ແລະ ບ້ານໃຫຍ່ແສນສຸກ ກຸ່ມບ້ານທີ 2. ຕອນບ່າຍວັນທີ 14 ກຸມພາ 2026 ນີ້, ຄະນະຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ ແຂວງຈຳປາສັກ ໄດ້ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ທີ່ບ້ານໂນນໂພ ແລະ ບ້ານໃໝ່ແສນສຸກ ກຸ່ມບ້ານທີ 2 ເມືອງສຸຂຸມາ ແຂວງຈຳປາສັກ ຢູ່ທີ່ສາລາໂຮງທຳ ວັດບ້ານໂນນໂພ. ການລົງເຄື່ອນໄຫວໃນຄັ້ງນີ້ ນຳໂດຍທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາພັກເມືອງສຸຂຸມາ, ທັງເປັນຫົວໜ້າຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ, ພ້ອມດ້ວຍບັນດາຜູ້ສະໝັກທັງເຈັດທ່ານ, ຍິງໜຶ່ງທ່ານ, ໂດຍມີເລຂາພັກບ້ານ, ນາຍບ້ານ ແລະ ພໍ່ແມ່ປະຊາຊົນພາຍໃນກຸ່ມບ້ານເຂົ້າຮ່ວມທັງໝົດຮັບຟັງ 156 ຄົນ, ຍິງ 66 ຄົນ. ໃນພິທີ, ບັນດາຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງທັງເຈັດທ່ານ ໄດ້ຜັດປ່ຽນກັນຂຶ້ນສະເໜີໂຕ, ປະຫວັດການເຄື່ອນໄຫວ, ຜົນງານການເຄື່ອນໄຫວວຽກງານໃນໄລຍະຜ່ານມາ, ພ້ອມທັງສະແດງທັດສະນະ, ແນວຄິດ ແລະ ຄວາມມຸ່ງໝັ້ນທີ່ຈະນຳພາສ້າງສາພັດທະນາທ້ອງຖິ່ນໃຫ້ມີຄວາມຈະເລີນຮຸ່ງເຮືອງ. ພ້ອມກັນນີ້, ບັນດາຜູ້ສະໝັກຍັງໄດ້ໃຫ້ຄຳໝັ້ນສັນຍາວ່າ ຫາກໄດ້ຮັບຄວາມໄວ້ວາງໃຈຈາກປວງຊົນ ເຂົ້າໄປປະຕິບັດໜ້າທີ່ໃນສະພາ ແມ່ນພ້ອມກັນເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ຈະນຳເອົາຄຳຄິດຄຳເຫັນ ແລະ ບັນຫາຂໍ້ຂ້ອງໃຈຂອງທ້ອງຖິ່ນ ເຂົ້າໄປສະເໜີໃນກອງປະຊຸມສະພາ ເພື່ອພິຈາລະນາແກ້ໄຂ ແລະ ປັບປຸງນິຕິກຳຕ່າງໆ ໃຫ້ສອດຄ່ອງກັບຕົວຈິງ. ການລົງຫາສຽງໃນຄັ້ງນີ້ ແມ່ນເຫດການການເມືອງທີ່ສຳຄັນ ເພື່ອໃຫ້ພໍ່ແມ່ປະຊາຊົນໄດ້ມີໂອກາດພິຈາລະນາຄັດເລືອກເອົາຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ ແລະ ຜູ້ທີ່ມີຄວາມຮູ້ຄວາມສາມາດເພື່ອເປັນກະບອກສຽງແທນປະຊາຊົນ. ສຳລັບເຂດເລືອກຕັ້ງເມືອງສຸຂຸມາ ແມ່ນມີຜູ້ສະໝັກທັງໝົດເຈັດທ່ານ ແລະ ຈະເລືອກເອົາພຽງຫ້າທ່ານ.